ເພື່ອຍົກລະດັບຜູ້ປະກອບການອອນລາຍສູ່ຄວາມຍືນຍົງ, ສົ່ງເສີມຄວາມສາມາດຂອງຜູ້ປະກອບການພາຍໃນປະເທດ ໃນການດຳເນີນທຸລະກິດການຄ້າທາງເອເລັກໂຕຣນິກ ຢ່າງມີປະສິດທິພາບ, ປອດໄພ ແລະ ຍືນຍົງ. ດັ່ງນັ້ນ, ໃນວັນທີ 25 ກໍລະກົດ 2026 ທີ່ຜ່ານມາ ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ໄດ້ມີການຈັດງານສຳມະນາໃຫຍ່ ພາຍໃຕ້ຫົວຂໍ້ ຊ່ວຍແກ້ເພຈແດງໄລຟ໌ສົດໃຫ້ປັງ ເຟສບຸກ ເຄຍທຸກບັນຫາ ຄັ້ງທຳອິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການຮ່ວມມືຂອງ ວີລິກແອັບ ເມຕາ ບິສເນັສ ພາດເນີ ລົວຊົວ ແລະ ຮຸ່ງອະລຸນຂົນສົ່ງດ່ວນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ເປັນປະທານກ່າວເປີດງານ ແລະ ໄດ້ເນັ້ນເຖິງຄວາມສຳຄັນຂອງການພັດທະນາລະບົບການຄ້າທາງເອເລັກໂຕຣນິກທີ່ເຂັ້ມແຂງ ແລະ ຖືກຕ້ອງຕາມມາດຕະຖານ ເພື່ອເປັນຮາກຖານໃນການຂັບເຄື່ອນເສດຖະກິດຍຸກດິຈິຕອນຂອງປະເທດລາວ. ຈຸດປະສົງຫຼັກຂອງການຈັດສຳມະນາຄັ້ງນີ້ ເພື່ອສ້າງຄວາມເຂົ້າໃຈສາເຫດຢ່າງເລິກເຊິ່ງ, ເຈາະເລິກເຖິງຕົ້ນເຫດຂອງບັນຫາຕ່າງໆທີ່ເກີດຂຶ້ນກັບເພຈ ແລະ ບັນຊີທຸລະກິດອອນລາຍ ຫຼື ເພຈແດງ ຖືກປິດກັ້ນ ຫຼື ໂຄສະນາຖືກລະງັບ, ປ້ອງກັນ ແລະ ຫຼີກລ່ຽງຄວາມສ່ຽງໂດຍການເພີ່ມທັກສະໃນການປ້ອງກັນຄວາມສ່ຽງທີ່ອາດນຳໄປສູ່ການສູນເສຍໂອກາດທາງທຸລະກິດ ແລະ ຖານລູກຄ້າ, ກວດສອບ ແລະ ຈັດການຢ່າງມືອາຊີບ ໃຫ້ສາມາດກວດສອບ ແລະ ເບິ່ງແຍງສະຖານະຄວາມສົມບູນຂອງເພຈ ແລະ ບັນຊີຂອງຕົນເອງໄດ້ຢ່າງມີມາດຕະຖານ, ສ້າງລະບົບການຂາຍທີ່ຍືນຍົງ ໂດຍວາງໂຄງສ້າງການຂາຍອອນລາຍທີ່ເຂັ້ມແຂງ ເພື່ອຮັບປະກັນການເຕີບໂຕໃນໄລຍະຍາວ ຫຼາຍກວ່າການຂາຍແບບຊົ່ວຄາວ. ການສຳມະນາຄັ້ງນີ້ຖືເປັນບາດກ້າວສຳຄັນ ແລະ ເປັນຄັ້ງທຳອິດໃນລາວ ທີ່ລວມເອົາພັນທະມິດລະດັບມືອາຊີບ ມາຊ່ວຍປົດລັອກທຸກບັນຫາເພຈແດງ, ສ້າງຄວາມຮູ້ຄວາມເຂົ້າໃຈທີ່ຖືກຕ້ອງ ແລະ ເສີມສ້າງຄວາມເຂັ້ມແຂງໃຫ້ກັບຜູ້ປະກອບການອອນລາຍລາວ ໃຫ້ເຕີບໂຕຢ່າງໝັ້ນຄົງ.